ສະບາຍດີ ມື້ນີ້ມາຊົມສວນເນາະ ເບິ່ງພຸ້ນນະ ປ້າ ຕົ້ນຢາງເຮົາງາມເດ້ ໂອ້ ງາມແທ້ງາມວ່າ ຢາງຍັງບໍ່ໄດ້ເຕັມ 3 ປີ ເດືອນ 6 ສາກົນເຖິງຈະເຕັມ 3 ປີ. ງາມເດ້ພຸ້ນນະ. ວິຖີຊີວິດຂອງຄົນສວນເນາະ ຈະເປັນແບບນີ້ ຕື່ນເຊົ້າມາກໍຈະມາດັງໄຟ ຝີງຕາມເຫງົ້າໄມ້ທີ່ເຮົາດູດໆຖິ້ມວາງໄວ້ນີ້. ອັນນີ້ກໍຈະເປັນເຮືອນສວນ ອັນນີ້ນະ ເຮືອນສວນຫຼັງນ້ອຍໆ ມາໄວ້ພັກເຊົາເວລາມາທ່ຽວ ມາຢ້ຽມມາຊົມ. ແຕ່ອັນນີ້ກະງາມເດ້ ທາງນີ້ງາມ ທາງນີ້ ແຖວນີ້ງາມ ຕົ້ນຢາງເຮົາງາມແທ້ງາມວ່ານະ. ອາກາດຍາມເຊົ້າກຳລັງເຢັນສະບາຍຢູ່. ເບິ່ງ ຖ່າຍເອົາພາບບັນຍາກາດເກັບໄວ້ ໄວ້ເບິ່ງໄວ້ຊົມ ຍາມຄິດຮອດຄິດເຖິງ. ຢາງ 3 ປີກໍຈະປະມານນີ້ແຫຼະ ງາມ ສວຍສົດງົດງາມອີ່ຫຼີ ເພາະວ່າຢາງສວນນີ້ມີເນື້ອທີ່ຢູ່ທັງໝົດຢູ່ເກືອບ 12 ເຮັກຕາ ແຕ່ວ່າເນື້ອທີ່ທີ່ມີຢູ່ແຕ່ໃຊ້ບໍ່ໄດ້ເບິດເນາະ ເພາະວ່າເນື້ອທີ່ທີ່ເຮົາມີນີ້ສ່ວນຫຼາຍມັນຈະ ທີ່ໃຊ້ບໍ່ໄດ້ກໍຈະເປັນທົ່ງນານຳ ແລ້ວກໍຈະເປັນຫີນດານນຳເນາະ ກໍເລີຍໃຊ້ບໍ່ໄດ້. ທີ່ໃຊ້ບໍ່ໄດ້ນີ້ເກືອບບໍ່ແມ່ນເຮັກຕາກວ່າໆພຸ້ນບໍ ຫຼືວ່າ ນະ ງາມເດ້ ງາມ ງາມ ຕົ້ນຢາງເຮົາງາມຊື່ ສວຍສົດງາມອີ່ຫຼີ. ຄັກ. ທາງນີ້ກໍຈະເປັນອີກຝັ່ງໜຶ່ງ ເປັນຊີ້ລະ ບໍ່ໄດ້ເລາະ ບໍ່ໄດ້ຍ່າງເຂົ້າໄປເລາະ ຍັງປຽກນ້ຳຢູ່ ປຽກນ້ຳໝອກ ນ້ຳໝອກຕົກແຮງໆ. ທາງນີ້ກໍຈະເປັນທົ່ງນາເຮົາ ໝ່ອງເຂົາເຈົ້າເຮັດນາກິນເຂົ້າ. ນີ້ ທົ່ງນາກວ້າງໃດ໋ ເຂົ້າງາມໆແຕ່ລະປີ. ແລ້ວກໍຈະມີໜອງປານຳ ຊິພາໄປເບິ່ງໜອງປາເນາະ. ນີ້ເຮົາກໍຈະພາເພື່ອນໆຍ່າງໄປເບິ່ງໜອງປາເຮົາ. ມາຮອດແລ້ວ ໜອງປາເຮົານີ້ຢູ່ແຄມໄຮ່ນີ້ແຫຼະ ແຄມເຮືອນນີ້ແຫຼະ ບໍ່ໄກ. ນີ້ ໜອງປາເຮົານີ້ກວ້າງຢູ່ປະມານໄລ່ໜຶ່ງ ເລິກ 3 ແມັດ. ຕອນນີ້ມີປາດຸກ ປາສະຫວາຍ ປານິນ ສາມສາຍພັນ ກັບປາທຳມະຊາດເຂົ້າມານຳນະ ມີປາຄໍ່. ອັນນີ້ແມ່ນຕົ້ນສົ້ມພໍດີ ງາມໆ ດອກນັ້ນ ເບິ່ງນະ ຖ່າຍເອົາດອກສົ້ມພໍດີນຳ ມັນງາມ. ຕອນເຊົ້າມາກໍຈະງຽບໆ ສະບາຍໆ ມີແຕ່ສຽງໄກ່ຂັນກັບນົກຮ້ອງ ພີ່ນ້ອງເອີຍ ງາມອີ່ຫຼີນະ. ຕົ້ນຕານ ກະເຮືອນພັກເຮົາ ຂອງເຮົາກໍມີເດີ ດອກບົວນະ ງາມໆ. ດອກບົວນີ້ເຮົາຫາກໍປູກ ປູກໄດ້ປີນີ້ລະ ແຕ່ວ່າມັນຕິດຍາກ ເພາະວ່າພື້ນດິນໜອງເຮົາມັນຈະເປັນຫີນດານ. ກໍງາມແບບທຳມະຊາດ ກໍເລີ່ມຫຼາຍຂຶ້ນມາເດ້ ເລີ່ມຕິດຂຶ້ນມາຫຼາຍລະ. ພໍ່ໃຫຍ່ຍ່າງຊົມສວນ ອາກາດກຳລັງເຢັນສະບາຍໆ ໝາແລ່ນມານຳລະ. ຫຼຽວໄປທາງໃດກໍງາມ ເບິ່ງທາງໃດກໍຄັກ. ໂອ້ ງາມອີ່ຫຼີເດ້ ເບິ່ງພຸ້ນນະ ເບິ່ງນຳກັນ ໃນສວນເຮົາ. ອັນນີ້ດອກບົວແດງ ດອກບົວທີ່ກິນສາຍໃຍບົວນັ້ນແຫຼະ ຄືຊິງາມ ສີບົວ ຄັກອີ່ຫຼີ ງາມ. ພະອາທິດຂຶ້ນຍາມເຊົ້າ ສ່ອງໃສ່ສວນ ເບິ່ງຕົ້ນຢາງ ງາມເດ້ ກໍອີກແບບໜຶ່ງ ງາມໄປຄົນລະແບບກັນນະ ຄັກ. ກຳລັງແສງອາທິດໜ້ອຍໆ ເພາະວ່າຕອນຖ້າເກີດ ພະອາທິດຂຶ້ນມາສູງແລ້ວມັນຈະຖ່າຍຍາກ. ຊ່ວງນີ້ລະກຳລັງພໍດີງາມ ສວນຢາງພາລາເຮົາ. ພໍ່ໃຫຍ່ຍ່າງມາຊົມໜອງປາ. ສະບາຍດີ ສະບາຍດີຕອນເຊົ້າ. ສະບາຍດີຕອນເຊົ້າ.